ພໍ່ແມ່ກໍນອນຈຸດນີ້ ແລ້ວກໍສາວຮານກໍນອນຈຸດນັ້ນ. ເວລາຜູ້ບ່າວມາຫຼິ້ນເຈົ້ານີ້ ຂຶ້ນທາງໃດ? ຮະ? ໄປນັ່ງຢູ່ໃສ? ຜູ້ບ່າວນະນັ່ງຢູ່ໃສ? ຢືນໂຮມ ຄືຢູ່ຕາລາງຜູ້ບ່າວ. ໂອ້ ຜູ້ບ່າວຕ້ອງຢູ່ຕາລາງ. ຖ້າວ່າມີຜູ້ໃຫຍ່ໃຈດີຢາກສະໜັບສະໜູນໃຫ້ ຢາກໄດ້ຫຍັງ? ຢາກໄດ້ເຂົ້າບໍ່? ໂອ້ ບໍ່ມີ ອໍ ບໍ່ມີເຂົ້າກິນບໍ່ນ້ອງ? ບໍ່ມີເນາະ. ອໍ ສັງກະສີຂອງເຈົ້າເດ ເປັນຈັ່ງໃດນີ້? ອໍ ຢາກໄດ້ ໂອ້ ໂດຍ ຢາກໄດ້ສັງກະສີ. ອໍ ແລ້ວກະຢາກໄດ້ເຮືອນຄົວໃໝ່. ມື້ນີ້ກະສາວຮານກະຊິຕ້ອນຮັບໝາກຖົ່ວທຸກຄົນ. ນີ້ກະຈະເປັນໝາກຖົ່ວ ນ້ອງໄປເກັບມາແຕ່ໄຮ່ເລີຍ. ອັນນີ້ກະຈະເປັນເຂົ້າໄຮ່ທຸກຄົນ. ໂອ້ ຢາກຄືເຂົ້າກຳເລີຍພີ່ນ້ອງເອີຍ. ເວລາເຮົາມາເຮືອນມາຊານກະ ເຂົາເຈົ້າກະຊິຕ້ອນຮັບແບບນີ້ແຫຼະທຸກຄົນ ເພາະວ່າເຂດນອກເຮົາກະ ເຂົາເຈົ້າຕ້ອນຮັບເປັນຢ່າງດີເລີຍ. ກິນເລີຍໄໝ? ເຈົ້າຄືບໍ່ເອີ້ນໝູ່ເຈົ້າ? ເຂົາບໍ່ກ້າບໍ່? ມັນເຈັບແບບຊີ້ນະ. ຮະ? ມັນເຈັບ ມັນກະຕຸກມາແລ້ວ. ທຸກເບິດ ມັນເຈັບ. ໃບມັນຕຸກແກັດ. ບໍ່ມ່ວນເນາະ ສອງຄົນເຮົາເນາະ. ຢູ່ສອງຄົນໂດນ ຈັກຊິວ່າຈັ່ງໃດ. ຄັນຢູ່ຫຼາຍຄົນກະຊິເວົ້າຕະຫຼົກແດ່ທຸກຄົນ ສອງຄົນເອົາ. ອັນນີ້ຄືອາຫານເຊົ້າ ອາຫານສາວຮານທຸກຄົນ ໝາກຖົ່ວ. ຮະ? ປຽກຕຽວ ປຽກຕຽວ. ອາຣເວ ອາຣເວ ຄືບໍ່ມີອາຫານທຸກຄົນ. ນີ້ແຕ່ອາຫານເຈົ້າ ໝາກຖົ່ວລະ. ຫ້ວຍ ຫ້ວຍຍັງບໍ່ມີປາ. ເອົາກາວຕົ້ມນະ ເບິ່ງ ນ້ຳນອນຫຼັບບໍ່? ບໍ່ຍັນ ເຂົາບໍ່ກ້າໄປ. ໝູ່ເຈົ້າເດ້ ເຂົາບໍ່ກ້າໄປ. ເອົາ ເຂົາຄືມີລູກເຂົາ ຫຼືວ່າຫຼານ? ແອມແຫຼະ ຫຼານ ຫຼານ. ຄິດວ່າລູກມີແຕ່ອູ້ມ. ຮະ? ຢາກ ໜ້າໂສດ ໜ້າກໍເອິງ ເອິງປະ ເອິງເປະ ມາກະລະມອນ. ຮະ? ມອນ ລະມອນໄປກໍ ລະມອນ ຕຣັງເນາະ ວ່າລະມອນນັ້ນແຫຼະ. ເຂົາເຈົ້າເອົາຫຼານທຸກຄົນ ເຫັນນະ ໝູ່ສາວຮານກີ້ນີ້ກະມີແຕ່ແບບເອົາຫຼານເບິດ ຄິດວ່າລູກ ທີ່ແທ້ກະບໍ່ແມ່ນລູກ ເປັນຫຼານເຂົາເຈົ້າ. ເອົາ ພີ່ນ້ອງເອີຍ ຕອນນີ້ກະບ່າວວົງກະຊິໄດ້ມອບປາ ແລ້ວກະເກືອແປ້ງນົວທຸກຄົນ ເພາະວ່າບໍ່ໄດ້ມາຢ້ຽມມາຢາມສາວຮານດົນແລ້ວ. ຂອບໃຈ. ເອົາ ມີຫຍັງແດ່ ເປີດແດ່. ມີງູເດ້ຢູ່ຫັ້ນນະ. ມີຫຍັງແດ່? ງູໃຫຍ່ອັນນັ້ນ. ເກືອ ແລ້ວກະແປ້ງນົວ ແລ້ວກະມີປາ ປານິນ. ເອົາ ໂອ້ ເຮືອນກໍຊິຕົກແລ້ວເນາະ. ເບິ່ງພີ່ນ້ອງເອີຍ ເຮືອນຂອງສາວຮານກະປະມານສ່ຳນີ້. ເປັນຈັ່ງໃດພໍ່? ລູກບໍ່ໄດ້ໄປຢ້ຽມຢາມ ດົນແລ້ວ ມື້ນີ້ກະໄປຢ້ຽມໄປຢາມກະມີແຕ່ສ່ຳນີ້ເດີ. ບໍ່ມີຫຍັງຊິເອົາໃຫ້ ເພາະວ່າມີສ່ຳນີ້ກະຊິເອົາໃຫ້ສ່ຳນີ້. ມື້ໜ້າຖ້າວ່າມີຜູ້ໃຫຍ່ໃຈດີຈາກຝັ່ງໄທ ຫຼືວ່າຢູ່ຕ່າງປະເທດຊິເອົາໃຫ້ກະ ມື້ໜ້າກະລູກກະຊິມາອີກ. ບໍ່ໃຫ້ພໍ. ປີນີ້ນະໄດ້ເຂົ້ານະຈັກສອບ? ເຈັດ ເຈັດສອບ. ເຈັດສອບກໍຄື 10 ສອບທຸກຄົນ. ໂດຍ ໂດຍ ໂດຍ. ແມ່ນຈະໄດ້ກຸ້ມບໍ່? ກຸ້ມກິນບໍ່? ໂອ້ ບໍ່ໄດ້ກຸ້ມກິນເນາະ. ໂອ້ ທຸກຄົນເອີຍ ເພາະວ່າມັນກະບໍ່ກຸ້ມກິນຢູ່ແລ້ວທຸກຄົນ. ບໍ່ໃຫ້ພໍກັບສາວຮານ ຖ້າວ່າມີຜູ້ໃຫຍ່ໃຈດີຈາກຝັ່ງໄທ ຫຼືວ່າຢູ່ຕ່າງປະເທດນີ້ ສາວຮານຢາກໄດ້ຫຍັງ? ຖ້າວ່າມີຜູ້ໃຫຍ່ໃຈດີຢາກສະໜັບສະໜູນໃຫ້ ຢາກໄດ້ຫຍັງ? ໄດ້ເບິດ. ຢາກໄດ້ເຂົ້າບໍ່? ໂອ້ ບໍ່ມີ ອໍ ບໍ່ມີເຂົ້າກິນບໍ່ນ້ອງ? ບໍ່ມີເນາະ. ອໍ ສັງກະສີຂອງເຈົ້າເດ ເປັນຈັ່ງໃດນີ້? ອໍ ຢາກໄດ້ ໂອ້ ໂດຍ ໂດຍ ຢາກໄດ້ສັງກະສີ. ອໍ ແລ້ວກະຢາກໄດ້ເຮືອນຄົວໃໝ່. ອໍ ທຸກຄົນເອີຍ ເບິ່ງ ມາເບິ່ງເຮືອນຄົວຂອງນ້ອງ ກະປະມານສ່ຳນີ້ ກະຄືແບບວ່າບໍ່ມີເງິນບໍ່ມີຄຳເນາະ ອີ່ພໍ່ເນາະ ຊິເຮັດໃໝ່ກະ ແຕ່ວ່າໄມ້ນີ້ມີຢູ່ໄມ້? ໂອ້ ໄມ້ກໍບໍ່ມີ. ເອົາ ອີ່ພໍ່ເຮັດເຮືອນຄົວນີ້ໄປເອົາຢູ່ໃສ? ຢູ່ປ່າ. ຢູ່ປ່າ. ອໍ ໄປຕັດເອົາ ໄປຕັດເອົາເນາະ. ຢູ່ປ່າຍັງຢູ່ເນາະ? ຍັງ. ອໍ ໂດຍ ໂດຍ ໂດຍ. ກໍຄືອີ່ພໍ່ເພິ່ນກໍຄວາມຝັນຢາກໄດ້ເຮືອນຄົວ ຢາກໄດ້ເຮືອນຄົວໃໝ່ທຸກຄົນ. ຖ້າເວລາຝົນຕົກນີ້ກໍຢູ່ບໍ່ໄດ້ເນາະ ອີ່ພໍ່ເນາະ. ອໍ ອໍ ໂດຍ ໂດຍ ໂດຍ. ກໍຄືຕອນເຊົ້ານະກິນເຂົ້າກັບຫຍັງ? ກັບເຫຼົ້າກັບບາດ. ບໍ່ມີເນາະ. ໂອ້ ປາຜັກກູດເນາະ ກິນກັບຜັກກູດ. ເອົ້າ ມື້ນີ້ເຮັດກິນເດີ ປານເດີ ກິນຈັ່ງໃດເດີ ກິນອາຫານແລງ. ໂດຍ ໂດຍ ໂດຍ. ເອົ້າ ສ່ຳນີ້ທຸກຄົນເອີຍ ເຮືອນຂອງນ້ອງກໍປະມານສ່ຳນີ້. ອີ່ພໍ່ເພິ່ນກໍໃຈດີ ໃຈດີ ມາກະເພິ່ນກະເອີ້ນກິນເຂົ້າໂລດທຸກຄົນເອີຍ. ຈຸດນີ້ກໍເປັນຈຸດທີ່ຫ້ອງນອນສາວຮານທຸກຄົນ. ແມ່ນບໍ່ ຫ້ອງນອນເຈົ້ານະ? ອໍ ພີ່ນ້ອງເອີຍ ເບິ່ງແດ່ ນ້ອງບໍ່ໄດ້ມີຫ້ອງທີ່ຈະນອນນະ. ອີ່ພໍ່ອີ່ແມ່ເຈົ້ານອນຢູ່ໃສ? ຢູ່ນີ້. ອໍ ອີ່ພໍ່ອີ່ແມ່ກໍນອນຈຸດນີ້ ແລ້ວກໍສາວຮານກໍນອນຈຸດນັ້ນ. ຄັນຜູ້ສາວບໍ່ນັ້ນນະ? ບໍ່ແມ່ນ. ຍັງໄມ່ຍັງ. ຜູ້ສາວບ້ານເຈົ້າຫຼາຍເນາະ. ກໍໄປໃສນະ? ເວລາຜູ້ບ່າວມາຫຼິ້ນເຈົ້ານີ້ ຂຶ້ນທາງໃດ? ຮະ? ໄປນັ່ງຢູ່ໃສ? ຜູ້ບ່າວນະນັ່ງຢູ່ໃສ? ຢືນໂຮມ ຄືຢູ່ຕາລ່າງຜູ້ບ່າວ. ໂອ້ ຜູ້ບ່າວຕ້ອງຢູ່ຕາລ່າງ. ຂຶ້ນເຮືອນບໍ່ໄດ້ບໍ່? ຮະ? ໄດ້ຄືກັນ. ຜູ້ບ່າວທາງໃດໄປຫຼິ້ນເຈົ້ານະ ແຕ່ລະເທື່ອ? ຮະ? ຕາລ່າງ. ອໍ ແບບບໍ່ຮູ້ຈັກບ້ານເຂົາເນາະ. ເວລາເຂົາມາຫຼິ້ນກະ ນຳໄປເລີຍ ນຳໄປເລີຍເລີຍ. ເອົາ ບໍ່ໄດ້ຖາມບໍ່? ເຈົ້າບໍ່ໄດ້ຖາມບ້ານເຂົາບໍ່? ຕອນນີ້ອ້າຍຊິຖາມເຈົ້າວ່າ ອ້າຍບໍ່ໄດ້ໄປຫາເຈົ້າດົນແລ້ວ ປະມານ 2-3 ເດືອນ ເປັນຈັ່ງໃດ ຍັງໂສດຄືເກົ່າບໍ່? ຮະ? ຍັງໂສດຄືເກົ່າ? ແມ່ນ. ໂອ້ ຖ້າມີຜູ້ບ່າວຝັ່ງໄທຝັ່ງລາວກະຊິໄປຢ້ຽມຢາມເຈົ້ານີ້ ໄປໄດ້ບໍ່ນ້ອງ? ໄປໄດ້ເນາະ. ແຕ່ວ່າຂອງກິນບໍ່ມີ. ແບບອາຫານຫຼັກໆຂອງນ້ອງແຕ່ລະມື້ນີ້ແມ່ນຫຍັງ? ອາຫານຫຼັກໆທີ່ກິນຕະຫຼອດ. ອາຫານຫຍັງ? ໜໍ່ໄມ້ບໍ່? ບໍ່ແມ່ນ. ໜໍ່ໄມ້. ອໍ ຄືກັນກັບບ້ານບ່າວວົງເລີຍທຸກຄົນ. ບ້ານບ່າວວົງກະອາຫານຫຼັກໆກະຄືແບບກິນແຕ່ໜໍ່ໄມ້. ມີຜັກມີຫຍ້າກະມີຄືກັນບໍ່? ມີຄືກັນເນາະ. ຜູ້ໃດໄປຫາເຈົ້າ? ເຈົ້າຫຼືວ່າອີ່ພໍ່? ດຸອີ່ຫຼີເນາະ ດຸອີ່ຫຼີທຸກຄົນເອີຍ. ສາວຮານນີ້ ບ່າວວົງມາມື້ນີ້ ມາມື້ນີ້ແລ້ວກະຖ້າເປັນຊົ່ວໂມງເພື່ອຊິ ນ້ອງມາຮອດເຮືອນທຸກຄົນ ນ້ອງກະໄປເກັບໝາກຖົ່ວນີ້ແຫຼະນີ້ ເກັບໝາກຖົ່ວກະເຕັມກະຢາງເລີຍເນາະ. ເຈົ້າເຫັນຂ້ອຍເຈົ້າບໍ່ກ້າກິນນີ້ ເຈົ້າໃຫ້ໝູ່ເຈົ້າໄປສົ່ງ. ຄິດວ່າສາວຮານນະ ຄິດວ່າສາວຮານຊິບໍ່ມາເຮືອນ ແລ້ວກະຊິເມືອເລີຍ ອ້າຍກະຊິເມືອເລີຍ. ຊື້ຂອງຝາກ ຊື້ຂອງຝາກ ຊື້ປາມາໃຫ້ ແລ້ວກະບໍ່ມາແລ້ວ ເມືອເລີຍ. ແຕ່ກະນ້ອງກະມາຄືເກົ່າທຸກຄົນ ມາຕ້ອນຮັບເປັນຢ່າງດີ. ຈັ່ງໃດກໍຂອບໃຈຫຼາຍໆເດີ. ນີ້ກໍຄືຈຸດນີ້ແຫຼະ ນ້ອງນອນ ບໍ່ມີຫ້ອງເນາະ ຄັນມີຫ້ອງຄືຄົນອື່ນນີ້ ຄືຊິຄັກ ແຕ່ວ່າເຮືອນນ້ອງບໍ່ມີທຸກຄົນ ບໍ່ມີ ກໍເລີຍນອນຈຸດນີ້ແຫຼະ. ອີ່ພໍ່ອີ່ແມ່ກໍມານອນຈຸດນີ້. ຢູ່ໃສວ່າເຈົ້າ ເຈົ້າວ່າໄປນອນເຮືອນໝູ່ ເຈົ້າບໍ່ໄດ້ໄປ? ອໍ ແຕ່ເກົ່ານະໄປນອນ ດຽວນີ້ນະບໍ່ໄປແລ້ວ. ໂອ້ ເປັນຫຍັງຄືບໍ່ໄປ? ຂີ້ຄ້ານໄປນອນເດ້ເນາະ ນອນເຮືອນເອງ. ຄັນຜູ້ບ່າວເຈົ້າຊິມັກນີ້ປະມານສ່ຳໃດເອົາ? ປະມານໜ້າຕາສ່ຳໃດ? ຮະ? ແບບໃດກໍໄດ້. ເອົາບໍ່ສ່ຳຂ້ອຍ? ເອົາ. ອີ່ຫຼີບໍ່? ໂອ້ຍ ມື້ນີ້ກໍຊິບໍ່ກັບແລ້ວທຸກຄົນເອີຍ. ສາວຮານວ່າສ່ຳບ່າວວົງນີ້ຜ່ານ. ເອົ້າ ຈັ່ງໃດກໍມື້ນີ້ກໍຊິຂໍຢູ່ນຳເຈົ້າເດີ ໄດ້ບໍ່? ໄດ້. ຂໍຢູ່ນຳສາວຮານຈັກມື້ສອງມື້ກ່ອນທຸກຄົນ ຊິໄປອັບເດດວິຖີຊີວິດຂອງນ້ອງ. ຕອນແລງນີ້ນ້ອງຊິໄປຕັກນ້ຳບໍ່? ໄປຫຼືວ່າບໍ່ໄດ້ໄປ? ບໍ່ໄດ້ໄປ. ອ້າວ ຕອນຕັກອັນນີ້ຕອນໃດ? ຕອນເຊົ້າ. ອໍ ຕອນແລງກໍບໍ່ໄດ້ໄປ. ໂອ້ ທຸກຄົນເດ້ ເພາະວ່າບໍ່ໄດ້ໃຊ້ນ້ຳຫຼາຍເນາະ. ຄັນອາບໄດ້ອາບຢູ່ໃສ? ນ້ຳຫ້ວຍນີ້. ໂອ້ ທຸກຄົນເອີຍ ກໍເປັນນ້ຳຫ້ວຍທີ່ບ່າວວົງມານະ ມາແຕ່ເມືອງ. ຜູ້ສາວຫຼາຍບໍ່ຕອນແລງໆນະ? ເຂົາເຈົ້າອາບຢູ່ໃສ? ມາເຮືອນນ້ອງກໍບໍ່ມີຫຍັງທຸກຄົນ ກິນໝາກຖົ່ວ ບໍ່ມີຫຍັງກໍພູມໃຈແລ້ວ ແຕ່ວ່ານ້ອງເປັນຄົນໃຈດີ ກິນຫຍັງກໍໄດ້ທຸກຄົນ ເພາະວ່າເຮົາເປັນຄົນບ້ານນອກ ບໍ່ໄດ້ຕິຫຍັງດອກ. ແລ້ວຊິເຮັດຈັ່ງໃດກິນປາ? ເຮັດລາບບໍ່? ເກີຍ ໄມ່ຕາລຽບ ໂຕນເກີຍ ຍັງມັນເກີຍຈະລຽບ. ອໍ ນີ້ພໍ່ເຈົ້າເຮັດເປັນບໍ່? ເອົາ ທຸກຄົນເອີຍ ກະບໍ່ຮູ້ກັນວ່ານ້ອງຊິເຮັດກິນຈັ່ງໃດນະ. ດົນແລ້ວບໍ່ ບໍ່ໄດ້ກິນອາຫານບໍ່? ດົນແລ້ວບໍ່? ດົນແລ້ວບໍ່ໄດ້ກິນອາຫານ ມື້ນີ້ກະຊິໄດ້ກິນເນາະ ກິນແລ້ວກໍຕຸ້ຍງາມ. ມາຊຸດນີ້ກໍຄືເກົ່າທຸກຄົນ ມາຢ້ຽມຢາມຖາມຂ່າວຂອງສາວຮານກໍໂສດຄືເກົ່າ. ປົກກະຕິກໍມາກັບທີມງານສອງສາມຄົນ ແຕ່ວ່າມື້ນີ້ບ່າວວົງກໍມາຜູ້ດຽວເລີຍ ແບບວ່າຄິດຮອດສາວຮານແຮງ. ອັນນີ້ແບບຄິດຮອດ ດົນບໍ່ໄດ້ໄປຫາ ແລ້ວກະ ໂອ້ຍ ອ້າຍມາກິນນີ້ ມາເຮືອນເຈົ້າ ແລ້ວກະເຫັນເຮືອນເຂົາເຈົ້າເຮັດໃໝ່ ເອົ້າ ວ່າຄືແປກແທ້ວະ ຄືວ່າມີເຮືອນທີສອງອີກ. ຈັ່ງໃດວະ ສາວຮານເອົາຜົວແລ້ວບໍ່ ຫຼືວ່າຈັ່ງໃດ? ຂ້ອຍກໍສົງໄສແບບນັ້ນແຫຼະ. ມາແລ້ວຂ້ອຍກໍຖາມອີ່ພໍ່ເຈົ້າວ່າ ໂອ້ ອັນນີ້ກໍຄືເຮືອນເອື້ອຍ ເອື້ອຍເຈົ້າເອົາຜົວຢູ່ກະມຸນະບໍ່? ອໍ ເປັນຫຍັງຄືມາຢູ່ພີ້ນະ? ນະ ເບິດລະປານໃດ? ໂອ້ ອັນກຽງ ກໍຄືສາເຫດທີ່ເອື້ອຍເຈົ້າຢູ່ນີ້ ກໍຍ້ອນວ່າບໍ່ມີເງິນຊິເມືອ. ປ້າ ພີ່ນ້ອງເອີຍ ກໍເລີຍຢູ່ນຳອີ່ພໍ່ເຈົ້າເລີຍ. ອໍ ບໍ່ມີເງິນເມືອກໍຢູ່ນີ້ເລີຍ. ຄືບໍ່ໄດ້ຢູ່ໃນເຮືອນ ຢູ່ໃນເຮືອນເຈົ້ານີ້ ບໍ່ໄດ້? ຄະລຳບໍ່? ຮະ? ຕັນເນາະ ຕັນ. ຕ້ອງເຮັດເຮືອນຕ່າງເນາະ. ອໍ ທຸກຄົນເລີຍ ເພາະວ່າມີເອື້ອຍເອົາຜົວ ປະມານຈັກປີ ໄດ້ລະ 10 ປີບໍ່? ກໍຄືເອື້ອຍເຈົ້າບໍ່ໄດ້ມາຫາເລີຍເນາະ ໄປຢາມໆເທື່ອນີ້ກໍຄືບໍ່ມີເງິນເມືອ ບໍ່ມີເງິນເມືອກໍຢູ່ນີ້ເລີຍທຸກຄົນເລີຍ. ແລ້ວບັດນີ້ເນາະ ເອື້ອຍເຈົ້າເນາະ. ອັນນັ້ນເດ້ ອ້າຍເຂີຍເຈົ້າເດ້? ຮະ ຢູ່ໃສອ້າຍເຂີຍເຈົ້ານະ? ໄປແລ້ວບໍ່? ລາວໄປຫາອັນນັ້ນເກາະ ແມ່ນຫຍັງເກາະ ໄປຫາບົ້ງບໍ່? ຫາປຣຶ ປະຈົວປຣຶ. ບໍ່ຫຍັງໄປປະຈົວປຣຶ ປຣຶນັ້ນດອກ ນາຈິໄດ້ປຣຶກັນເດ້. ດົນບໍ່ໄດ້ມາຫານ້ອງ ນ້ອງກໍຊິເຂີນ. ບໍ່ມີຄຸບໍ່? ຈະບໍ່ມີຄຸບໍ່ຊານ? ບໍ່ມີ. ໂອ້ ທຸກຄົນ ນ້ຳນີ້ໄປຕັກຢູ່ໃສນັ້ນ? ຢູ່ຫ້ວຍນີ້. ອໍ ຈັ່ງຊີ້ເລີຍທຸກຄົນ ເບິ່ງຄຸນ້ອງກະບໍ່ມີແນວຈັບເນາະ ບໍ່ມີດ້າມຈັບ. ໄປຕັກຈັ່ງໃດລະ? ໄປຕັກແນວໃດນ້ຳນີ້? ຮະ ນັ້ນຍັງບໍ່ຢາກໄດ້ໄປ ຮະ ໄປຕົກກະຕຸກນະ. ເຈາະບວຍນະ. ອໍ ເຄີຍຫາບບໍ່? ເຄີຍຫາບບໍ່ນ້ຳ? ເກີດມີຕຳປຣິດໄດ້. ຈັບເອົາເນາະ ທຸກຄົນ. ເບິ່ງນີ້ ໄປຢ້ຽມຢາມສາວຫານ ນ້ອງວ່າບໍ່ໄດ້ມີຄຸ ພີ່ນ້ອງເອີຍ. ເບິ່ງຄຸຂອງນ້ອງນີ້ ເບິດແລ້ວນີ້. ນີ້ກໍໜ້າສົງສານຫຼາຍພີ່ນ້ອງເອີຍ. ເບິ່ງຜູ້ບ່າວເຂົາເຈົ້າໄປອາບນ້ຳນະ. ໂອ້ ທຸກຄົນເອີຍ ນີ້ນ້ອງກະຊິໄດ້ໜຶ້ງເຂົ້າທຸກຄົນ. ຖ້າວ່າມີເງິນມີຄຳ ນ້ອງວ່າກະຢາກສ້ອມແປງເຮືອນຄົວຂອງນ້ອງນີ້ທຸກຄົນ. ອັນນີ້ກະເປັນເຄື່ອງສະໄໝບູຮານ ເວລາເຂົາເຈົ້າໄປໄຮ່ໄປນາໄປສວນທຸກຄົນ ເຂົາເຈົ້າກະຕ້ອງໄດ້ຖືນີ້ ໃສ່ເຄື່ອງຂອງ ໃສ່ຜ້າ ຈັ່ງຊີ້ໂລດພີ່ນ້ອງເອີຍ. ເວລານ້ອງຊິໜຶ້ງເຂົ້າກໍຕ້ອງພໍຈຸດນີ້ເນາະ. ເຮືອນຄົວຂອງນ້ອງ ໂອ້ ທຸກຄົນເອີຍ ນ້ອຍໆ ເຂົ້າຢູ່ໃນກະກິນເຂົ້າບໍ່ໄດ້ຊ້ຳ. ເວລາຊຸມນ້ອງກິນເຂົ້ານີ້ ກິນເຂົ້າຢູ່ໃສ? ຮະ ກິນເຂົ້າຢູ່ໃສ? ຢູ່ເຮືອນໃຫຍ່ນີ້. ອໍ ຢູ່ພີ້ກິນບໍ່ໄດ້ເນາະ. ຖ້າຈະມີຜົວ ເອົາຜົວຈະມາຢູ່ນຳກະຢູ່ບໍ່ໄດ້. ໂສດ ບໍ່ມີໃຜ. ໂສດແຕ່ມີຜູ້ບ່າວແລ້ວ. ບໍ່ຍອມບາຍ. ລົມກະແຮງໆເນາະມື້ນີ້ເນາະ. ເຈົ້າຄືບໍ່ໄປຮູດ? ເນົາກະເດດ ເນົາກະສົກ. ບ້ານຊວນ. ກະເນົາຕົວມາຊົມ. ເຈີປະ? ເຈີ ເຈີ ເຈີ. ມະນະ. ບໍ່ມີຊົງເສື້ອເນາະ ພໍ່ເຖົ້າເນາະ. ເງິນກໍບໍ່ມີ. ໂອ້ ເງິນກໍບໍ່ມີເພິ່ນວ່າ. ຕີນີ້ກໍລະກາຍນີ້. ອໍ ມີແຕ່ເອົາຫາເງິນກະຕີໝາກກະບົກ. ຕີໝາກກະບົກ ໂອ້ຍ. ໂອ້ ທຸກຄົນເອີຍ ແຕ່ລະບ້ານມັນກະບໍ່ໄດ້ຄືກັນນະ ແຕ່ລະບ້ານນະ. ບາງບ້ານທີ່ເຂົາເຈົ້າຫາເງິນແບບມັນງ່າຍ ແຕ່ບາງບ້ານມັນຫາເງິນຍາກ. ພໍ່ເຖົ້າເພິ່ນກະຊິເອົາປາໄປເຮັດຢູ່ເຊ ແມ່ນຢູ່ເຊ ບໍ່ແມ່ນຢູ່ເຊທຸກຄົນ ກະຈະເປັນຫ້ວຍ ຫ້ວຍນ້ອຍໆທີ່ເຂົາເຈົ້າອາບ.